ມັນຊິບໍ່ອັນຕົກລົງບໍ່ບາດນີ້? ເບິ່ງແດ່ ໄຕ່ໄປນີ້ໄດ໋ພີ່ນ້ອງເອີຍ. ໂຕນີ້ໃຜນອນໂຕນີ້ນ້ອງ? ບໍ່ໄດ້ນອນແລ້ວເນາະ. ຖືວ່າເປັນຂີດຕະໄພເລີຍແຫຼະເນາະ. ພາກັນນອນຢູ່ພີ່ນ້ອງ. ໂອ້ຍ ເປລາວກໍໄດ້ພີ່ນ້ອງ ເປກໍຫັກ ຫັກແຫຼະ. ໂອ້ຍ ຂາດລົງຫັ້ນພໍແຮງແຫຼະນະ. ເອີຍ. ມາແຕ່ທາງໃດ? ສະບາຍດີ. ມາພີ້ກ່ອນ. ມາພີ້ຕູ້. ມາແຕ່ໃສນັ້ນ? ມາແຕ່ທາງໃດນະ? ຮະ? ສະບາຍດີເດີ. ຈຳ ເຂົາໜວກເດ້ລູກເອີຍ. ໂອ້ ຫູໜວກ. ໂອ້ ຕາຍລຳບາກເລີຍ. ໂອ້ຍເນາະ ມາແຕ່ໃສ? ມາແຕ່ວ່າຫາລູກໄມ້ ຫາໜໍ່ໄມ້ບໍ່? ໂອ້ ຄັນແມ່ເມືອ ເມືອແລ້ວລູກ. ກູຫາອີກ ຄັນແມ່ເມືອ ບໍ່? ໂດຍ ເອົ້າ ຈຳເຮົາໄດ້ຢູ່ບໍ່? ໂອ້ ເຮົາຊື່ຫຍັງ? ບ່າວຕູນຂໍອະນຸຍາດເວົ້າສຽງດັງນີ້ເດີພີ່ນ້ອງເດີ ເພາະວ່າແມ່ຕູ້ຫູລາວບໍ່ຄ່ອຍໄດ້ຍິນປານໃດ. ຂໍໂທດຫຼາຍໆເດີ. ເອົາ ແປັບໜຶ່ງ ແປັບໜຶ່ງ ນັ່ງຢູ່ນີ້ກ່ອນເດີ ດຽວເຮົາຊິພູດຄຸຍນຳຈັກໜ້ອຍເດີ. ໂອ້ຍ ໂອ້ຍ ບ່າວຕູນຂໍອະນຸຍາດໜີບໄມກ່ອນພີ່ນ້ອງເອີຍເນາະ. ໂອເຄ ເອົາ ຂໍອະນຸຍາດພີ່ນ້ອງເອີຍ. ແມ່ຕູ້ມາແຕ່ຫາໜໍ່ໄມ້ຊັ້ນບໍ່? ໄດ້ຫຼາຍເດ້ພີ່ນ້ອງເອີຍ ໜໍ່ໄມ້ລາວກໍໄດ້ເນາະ. ນີ້ ເບິ່ງນະ ນີ້ ມີເຈົ້າໄປຫາຜູ້ດຽວບໍ່? ມີແຕ່ໜໍ່ໄມ້ບົງພີ່ນ້ອງເອີຍ. ງາມຊ້ຳເບິ່ງນີ້. ເອົາເມືອ ເຈົ້າກໍເອົາເມືອໝົດ. ຮະ? ບັດ ບໍ່ຫາອັນນະລູກເອີຍ. ບັດຫັ້ນ ເຈົ້ານະຢາກເອົາໜໍ່ໄມ້ໃຫ້ເຮົາບໍ່ຕູ້? ບໍ່ເປັນຫຍັງ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆ ໄວ້ກິນຫັ້ນເດີ. ພໍດີເຮົາເຂົ້າມາຢ້ຽມຢາມມື້ນີ້ນັ້ນ. ຈຳເຮົາໄດ້ຢູ່ບໍ່? ເຮົາຊື່ຫຍັງ? ຊື່ ວາງກ່ອນ ວາງກ່ອນ. ປົດອອກກ່ອນຕູ້ຕະກ້ານັ້ນ. ຢ້ານວ່າໜັກ. ປົດອອກກ່ອນ. ນີ້ພີ່ນ້ອງເອີຍ ບໍ່ ເຮົານີ້ຊື່ຫຍັງ ເຈົ້າຈຳເຮົາໄດ້ນະ? ຊື່ຫຍັງ? ແມ່ ບໍ່ ເຮົານີ້ ໂຕເຮົາເອງນີ້. ຈັກຢູ່ບໍ່? ບໍ່ຈັກ. ເຮົາຊື່ບ່າວຕູນເດີ. ທຸກຍາກເລີຍ. ທຸກຍາກ ນັ້ນລະກໍຕາຍເລີຍ. ຮະ? ລາວບໍ່ຄ່ອຍໄດ້ຍິນນະພີ່ນ້ອງເອີຍເນາະ. ລາວບໍ່ຄ່ອຍໄດ້ຍິນແມ່ຕູ້ນີ້. ບ່າວຕູນເຂົ້າມາບ້ານແກ້ງດວງໃນພີ່ນ້ອງເອີຍເນາະ. ບ້ານແກ້ງດວງໃນນີ້ເນາະ. ບ້ານຊ່າງແຫຼ້ເພິ່ນນະພີ່ນ້ອງ. ພໍດີເຂົ້າມາຢ້ຽມທາງແມ່ຕູ້ ພໍ່ຕູ້ທີ່ເພິ່ນມີເມຍສອງຄົນນັ້ນເນາະ. ໃສສານພໍ່ຕູ້ຢູ່ໃສ? ພໍ່ຕູ້ເດ້. ທີ່ວ່າລູກຊາຍລາວອັນນີ້ນະພີ່ນ້ອງເອີຍ ທີ່ວ່າເຫັນບ່າວດີເຂົ້າມາທີ່ຊື້ເຄື່ອງຊື້ຂອງໃຫ້ຊ່ວງນັ້ນແຫຼະເນາະ ທີ່ວ່າຊື້ເຂົ້າຊື້ເກືອ ພິກ ແປ້ງນົວນະ. ລູກເອີຍ ໂດຍ ກໍລູກເອົາໃຫ້ຕໍ່ ບໍ່ມີເຂົ້າເກັບ ເບິດແລ້ວ. ໂອ້ ກໍຢ່າໃຫ້ເຂົ້ານີ້ວ່າ ຄືແມ່ຂໍເກັບ ບ່ອນເກັບຕໍ່ ກູບໍ່ມີເຂົ້ານະ. ເຂົ້າລະບໍ່ມີ. ແລ້ວອັນໃຫ້ກີ້ກໍ ລູກເອົາໃຫ້ກີ້ກໍ ເພິ່ນກິນເຂົ້າຕໍ່ ບໍ່ມີເຂົ້າເກັບລະບໍ່ມີ. ແຕ່ກີ້ຫັ້ນບໍ່? ໂອ້ ແມ່ໄປຂໍຫວຽດ ຫວຽດຈັບ ຫວຽດຈັບແກນະໃຫ້ ອັນໃຫ້ໝົດເດືອນ. ໃຫ້ກີ້ສອງຄົນກໍພໍ ແມ່ໄປຂໍອັນຈັບ ອັນຈັບແກນະໃຫ້ໝົດເດືອນ. ບໍ່ກໍລູກກໍບໍ່ເອົາເກດານະກະ ພໍ່ແມ່ເຈັບຕາລະບໍ່ໄດ້ໃຫ້ເມືອ. ທຸກລຳບາກທັງລູກ. ເວົ້າງ່າຍໆນີ້ ແມ່ຕູ້ກັບພໍ່ຕູ້ນີ້ໄປຂໍເຂົ້າຢູ່ຫວຽດ. ໄປຂໍ ແລ້ວບັດນີ້ນະ ບັດນີ້ນະ ເຈົ້າໜ້າທີ່ຫວຽດນີ້ຈັບ. ເອົາຈັບ. ຈັບໄວ້ຢູ່ຫວຽດພຸ້ນ. ໂອ້ ໝົດເດືອນເລີຍ. ເດືອນໜຶ່ງເລີຍ. ປາດໂທ້ ພໍ່ຕູ້ເຈັບຕາ ແຕ່ເພິ່ນກໍບໍ່ປ່ອຍ. ໂອ້ ພໍ່ແມ່ມາເຈັບຕາ ກໍຢ່າເວົ້າໄປເມືອລູກ ກີຕອນເລີຍ ບໍ່ໄດ້ໃຫ້ເມືອເລີຍ. ຈົນຄົບເດືອນໜຶ່ງບໍ່? ໂອ້ ຄົບ ທຸກລຳບາກທັກລູກເອີຍ ມາເຂົ້າແກລະໃຫ້ກິນເຈົ້າລະເຫາະ ແລະຢ່າເວົ້າໄປ ເງືອຍລາວໄປ ເງືອຍລາວ ຮ້ອຍໜຶ່ງເງືອຍລາວ ມາເງືອຍລາວແກລະບໍ່ໄດ້ໃຫ້ເມືອ ພໍ່ແມ່ມາເຈັບຕາ ເຈັບທ້ອງ ໂອ້ ລະເລີຍບໍ່ໄດ້ໃຫ້ເມືອ ແລ້ວກໍລູກໄປເອົາ ຈະເຕັມອໍໝົດເດືອນ. ເດືອນໜຶ່ງພໍດີ. ໂອ້. ປາດ ເຕັມອໍໝົດເດືອນເລີຍແຫຼະ ເຈົ້າເລີຍຈັບ ເພິ່ນໄປຈັບຫຍັງຫັ້ນນະ? ໂອ້ ຈັບໃຫ້ກັບພໍ່ແມ່ ໃຫ້ກັບພໍ່ແມ່. ຈັບອັນໄປຂໍເຂົ້າປະເທດເພິ່ນນີ້ບໍ່? ໂອ້ ໂອ້ ໄປຂໍ ໂອ້ ໄປຂໍເຂົ້າ ຢູ່ປະເທດຫວຽດນຳ. ໂອ້ ເຂົ້າເງິນຫວຽດເຈີ ໃຫ້ປ່ຽນເອົາເງິນລາວ. ເງິນລາວເກ ຕ້ອງລະເບົາຮະ ລະເບົາເກມີເງິນລາວ. ໂດຍ. ໃຫ້ປ່ຽນເອົາເງິນລາວ ເງິນຫວຽດເກໄດ້. ໄດ້ຢູ່ບໍ່ໄປຂໍກະ? ໂອ້ ຢ່າໄດ້ປະລາວນີ້ ປະເລເກແຕ່ ໄປຫາບຸນປະເລເກ ປ່ຽນເອົາປະລາວ ຫວຽດໄດ້ເກ ມີປ່ຽນລາວ ເລດອປ່ຽນລາວ ເລດອເງິນລາວ. ຈັບໃຫ້ບາດ. ໂອ້ຍເນາະ ກໍຍ້ອນ ທຸກລຳບາກ ທຸກລຳບາກກໍດີ. ທຸກລຳບາກເລີຍ ໄປຫາຂໍເຂົ້າຕິ ບໍ່ໄດ້ໃຫ້ເມືອເລີຍ. ເພິ່ນຈັບໄວ້ຢູ່ເດືອນໜຶ່ງ. ເຂົ້າກໍລະໃຫ້ເກັບ. ເຈັບທ້ອງເຈັບຕາກໍຍັງບໍ່ໄດ້ອອກ. ເຈົ້າໄປ ແກະຕາຍງວຍລາວໄປ ໃຫ້ເກັບເຂົ້າ ແກະຕາຍງວຍລາວໄປ. ງວຍລາວໄປ ກໍໄປແກະງວຍລາວໄປ ຢາກກໍຫວຽດລະດີລະ ດັດລາວລະກໍໄປ ກໍໜ້າຢາກຄົງໄດ້ດັດລາວ. ຢ້ານກໍຍ່ຽວ ກໍໄປຍ່ຽວໄດ້ລາວ ອັນກີ້ແມ່ໄຫ້ລະໄປແມ່ໄທລາວ ໂອ້ ເລີຍຮູ້ໆ ກຣອງນາຍເຮົາ. ໂດຍ. ບໍ່ດັດລາວ ເລີຍວ່າດັດລາວ ກໍແຕະ ແລ້ວກໍຍາກ ໄປແລ້ວບາດນີ້ພີ່ນ້ອງເອີຍ ເວົ້າ ຢ່າເວົ້າ ເວົ້າລະ ໂອ້ຍ ຫົວຊິດອກພີ່ນ້ອງ. ບໍ່ຕູນ ຟັງບໍ່ເຂົ້າໃຈແລ້ວບາດນີ້. ຢ່າເວົ້າໄປເງີຍລາວ. ດອກຫາແຕ່ເງີຍລາວ ກໍໄປເງີຍລາວ ເງີຍລາວ ເງີຍຫວຽດ ແລ້ວເຂົາກັດ. ຄືບໍ່ຫາເອົາເງິນລາວຊິບໍ່? ມາຫາເອົາຫຍັງເງິນຫວຽດຊິບໍ່? ເຈົ້າ. ເງິນຫວຽດເງິນລາວກໍມາແລກກໍຄືກັນເນາະ. ໂອ້ ໄປຂໍຫວຽດກໍຫວຽດຈັບ ຈັບຈະເອົາໄວ້ບໍ່ຕວດ. ໂອ້ ເຮັດແນວໃດຊະຈັ່ງໄດ້ອອກມາ? ໃຜໄປໄຖ່ເອົາ? ຄັນໄປເຮັດມາ ເຮັດມາລັກລູກເອີຍເຮົາ ໄດ້ດ້ວຍຄໍແລ້ວມາອັດຈັບ. ຖ້າວ່າເຮົາໄປລັກເພິ່ນນະແມ່ນເນາະ ເພິ່ນຈັ່ງຈັບໄດ້ເນາະ ແຕ່ອັນນີ້ເຮົາຂໍເນາະ. ກິກະບັດໃຫ້ກະແຊະ ກິກະບັດຈັບໃຫ້ ຢຽດແຮະ ຂໍແຮະ ຂໍເລີຍໆ ອັນໃຫ້ເດ້ລູກເອີຍ. ການໄປໝົດເດືອນກໍດີ ລະຈະໄປເດີ ແຕ່ໂຕນແລ້ວພີ່ນ້ອງ. ອັນນີ້ກໍບໍ່ເລີຍໆ ກັນ ອັນໃຫ້ເດ້ ຕະຫຼອດເນາະ ຮັກແພງເດ້ ຫວຽດຮັກແພງ ບໍ່ລາວຕ້ອງໄປ ເງີຍລາວ ອາດຈະເວົ້າເງີຍລາວໄປ ເຈົ້າອັນເກົ່າໄປແກັດເງີຍລາວໄປ ແລ້ວກໍອັນກໍເຈັດເງີຍລາວ ແກເຈົ້າອັນເຈົ້າໄປ. ເລີ່ມບໍ່ຕູນ ເລີ່ມຟັງຊິບໍ່ເຂົ້າໃຈແລ້ວບາດນີ້ພີ່ນ້ອງເອີຍ ເນາະຕູນເນາະ. ເອົາ ດີແລ້ວ ດີແລ້ວ ຖ້າໄດ້ອອກມາກໍໄດ້ເນາະ. ຊິໄປອີກຢູ່ບໍ່? ຊິໄປອີກຢູ່ບໍ່ປະເທດຫວຽດນະ? ໂອ້ ໂດນໄປເນາະ. ບໍ່ໄປແລ້ວເນາະ. ໂອ້ ໂດນໄປເນາະ. ຢ້ານເພິ່ນຈັບເນາະ. ໂອ້. ບໍ່ຕ້ອງໄປເດີຊັ້ນເດີ. ໄປຫາຂໍເດີ ຫາຂໍເຂົ້າຂໍເງິນນີ້ແຫຼະ ແຕ່ຕຳຫຼວດຫວຽດຈັບລາວວ່າ. ໂອ້. ເຈົ້າໜ້າທີ່ຫວຽດຈັບວ່າຊັ້ນ ຖືກຈັບຂັງຢູ່ໃນຄຸກນັ້ນເດືອນໜຶ່ງ. ໂອ້. ແລ້ວບັດນີ້ລູກຊາຍບໍ່ໄປໄຖ່ອອກນະ? ໂອ້. ໃຜໄປໄຖ່ອອກ? ອາກີ ຫວຽດອັນນີ້ເກໄປ ອາກີເມືອງອັນນັ້ນບໍ່ໄດ້ຈັບນະ. ອັນນັ້ນຕົ້ນໃນອ້າລ່າງໂຕ ອາກີອັນຢູ່ໃນອັນບໍ່ໄດ້ຈັບ. ອາກີແຮະ ກີກໍຈັບ. ໃຫ້ໄປວ່າແຮ່ ແຮ່ເກັບກະຈັບ ກອງຕຣີນະເບີດ ເອົາຫາ ໂອ້ຍ ກະບາບກະເບາະ ແມ່ຕູ້ເອີຍ ວ່າແຮ່ເກັບກະຈັບ. ຈັກໂມງແລ້ວຕູ້ດຽວນີ້? ຈັກໂມງແລ້ວນີ້? ຕະວັນເດ ແລະ ຕະວັນຕະແດງເກອຳ. ໂອ້ ໂອ້ ໃສ່ກະລັບມືເລີຍບໍ່? ແລ້ວໃຫ້ຂຶ້ນລົດ. ຈັບໃສ່ກະລັບມືແລ້ວເພິ່ນໃຫ້ຂຶ້ນລົດ. ຕະວັນເດ ແລະ ຕະວັນຈັບ ມາໄປຈັບ ເອີຍ ແລະເອີ້ນຊອດ ແລະເອີ້ນຂຶ້ນລົດ. ເອີ້ນຂຶ້ນລົດໄປເລີຍ. ແລ້ວເອີ້ນຂຶ້ນລົດຈະແລ້ວ ອອດດົງເລີຍ ດົງກາງກີເອີຍ ລະຄັກດອງກີ. ຈັບປັບໃສ່ກະລັບມື ແລ້ວກໍແມ່ນເອີ້ນຂຶ້ນລົດ ແລ້ວກໍໄປຂັງຢູ່ກົງເລີຍລະວະ. ຄັກດອງກີ. ເບິ່ງ ເຮົາຖາມກ່ອນ ບາດນີ້ຈັກໂມງບາດນີ້? ນີ້ໂມງນີ້ ນີ້ ໂມງ. ຈັກໂມງ? ໂອ້ ໂມງເກ ກູຂໍເຖິງສະແດດແດ່. ບໍ່ນະ ເຮົາຖາມວ່າຈັກໂມງຕອນນີ້ ຈັກໂມງ? ໂມງແດ່ ໂມງລາວ. ໂດຍ ຈັກໂມງແລ້ວຕອນນີ້ນະ? ເຮົາບໍ່ໄດ້ຍິນເດ້ພີ່ນ້ອງ. ຈັກທຸກກັນນະ. ລົດລະກ່ອນກູມີອັນລົດເວີແມ່ອັນແກ ມີອັນ ລາວບໍ່ມີລູກເອີຍ ຄັນໄປ ຄັນອັນໄປກີ ເມືອນລົດຕຸງວີລແນ່ ຄັນອະເປາະຢູ່ກີ ມຽນນອນ ຄັນລຸກກີບໍ່ໃຈ. ເອົາແລ້ວບາດນີ້ພີ່ນ້ອງ. ຄັນລຸກ ເຈີແມ່ຕູ້ເຮັດແລ້ວບາດນີ້ ຟັງທີແລກຄືຟັງແບບອັນນັ້ນຢູ່ ບາດນີ້ລາວເວົ້າອັນນັ້ນແລ້ວບາດນີ້ ພາສາບ້ານເພິ່ນພີ່ນ້ອງ. ແຕ່ວ່າຕອນຖາມລາວອາດຈະຍັງ ອາດຫູລາວບໍ່ຄ່ອຍໄດ້ຍິນ. ໄດ້ຍິນແດ່ບໍ່ໄດ້ຍິນແດ່ເນາະ ບ່າວໂຕນກໍໄດ້ເວົ້າສຽງຫຼັງແດ່ພີ່ນ້ອງ. ຂໍໂທດຂໍອະໄພນຳຫຼາຍໆເດີເນາະ. ໂດຍ ຂໍໂທດຫຼາຍໆ ພີ່ນ້ອງເພິ່ນຟັງ. ຢາກໄດ້ເຮືອນງາມໆເດ້. ຢາກໄດ້ເຮືອນ. ເຮືອນຢູ່ຫຼັງເກົ່າເດ້ຊະ ມັນຫັກແລ້ວບໍ່? ມັນຫັກແລ້ວ. ເປັນແນວໃດລູກໃພ້ນະ ອັນຫຼານນັ້ນ? ຜູ້ດຽວແນ່ລູກ. ລູກກໍຜູ້ດຽວ. ຫ້າຄົນມາໝົດຕາຍລູກເອີຍ. ແລ້ວພໍ່ແມ່ເອົາແມ່ຊອກ ຍັງແຕ່ຜູ້ດຽວນີ້. ຍັງລູກຊາຍຜູ້ດຽວນັ້ນ. ໂອ້ ແລະລູກໃພ້ໄດ້ໄລ່ລູກແລ້ວບໍ່? ອັນນັ້ນເອົາ ກໍບໍ່ມີລູກ. ໂດຍ ພວກກະເຖົ້າກະເນົາກະລຽກ ອັນນີ້ໄປວ່ານຳລະໂທຍອັນລຽກ ຜູ້ດຽວລະໂທຍອັນລຽກ. ເອົາ ບໍ່ມີລູກ ຫ້າຄົນມາໝົດຕາຍ. ໝົດຕາຍ. ອັນລະໝົດຕາຍໃນຫຍັງອັນນີ້. ໂດຍ ໂອ້ ກໍໄປອາຈານ ໃຫ້ໝົດອາຈານ ເກັບໝົດຍົກອັນໃດ. ໂອ້ ໃຫ້ອາຈານເພິ່ນໄປສູດ ອາຈານເພິ່ນເປົ່າໃຫ້. ອາຈານໄປສະໂປດ. ກໍເລີຍຍັງເຫຼືອຢູ່ຄົນໜຶ່ງ. ຕໍ່ ວ່າແນວໃດເນາະ. ບໍ່ ອັນລູກໃພ້ເຈົ້ານັ້ນ. ລູກແມ່ແດ່ບໍ່ ລູກແມ່ອັນກໍຈະໄປໃຫ້ ລູກແມ່ອັນ ແມ່ອັນຈະໄປໃຫ້. ໂອ້ຍ ຫົວຢອກຢູ່ດອກເອີຍ. ເອົາ ໂອເຄ ໂອເຄ ເບິ່ງ ເຮົາເບິ່ງແດ່ນີ້ ມັນຄື ມັນຫຍັງ ໝາກຫຍັງອັນນີ້? ອໍ ໝາກຕ້ອງເດ້ພີ່ນ້ອງ. ແມ່ ມັນຕອກ ໄດ້ຢາດອກນີ້. ເມືອນະລູກ. ໂດຍ ຂອບໃຈຫຼາຍໆຕູ້. ເກັບລະ ຈະໄດ້ ໂອ້ ຄັກເດ້ພີ່ນ້ອງ ໝາກຕ້ອງ ຫຼືວ່າໝາກກະທ້ອນ ອັນຢູ່ຝັ່ງໄທເພິ່ນເອີ້ນເນາະ. ແຕ່ວ່າຢູ່ຕ່າງປະເທດນີ້ບໍ່ຮູ້ວ່າເພິ່ນເອີ້ນໝາກຫຍັງ ຊື່ແບບໃດພີ່ນ້ອງເອີຍເນາະ. ຢູ່ຕ່າງປະເທດເອີ້ນໝາກຕ້ອງຄືກັນຢູ່ບໍ່? ເຈົ້າເອົາມາແຕ່ໃສນີ້? ໝາກອັນນີ້ເອົາມາແຕ່ໃສ? ເອົາມາແຕ່ໃສ? ເມືອແຕ່ກີ້ໄດ໋. ຕົ້ນມັນຢູ່ພຸ້ນບໍ່? ໂອ້ ແຕ່ຄົນນາ. ໂອ້ ທົ່ງນາ. ເອົາມາແຕ່ທົ່ງນາພຸ້ນ. ໂອ້ ມີຢູ່ບໍ່ນາ ທົ່ງນາຢູ່ພຸ້ນກະ? ມີບໍ່? ທົ່ງນາມີຢູ່ບໍ່ພຸ້ນກະ? ໂອ້ ໂອ້ ທົ່ງນາຫຼາຍ. ຫຼາຍບໍ່? ໂອ້ ຕົ້ນໃຫຍ່ບໍ່? ໃຫຍ່ສ່ຳໃດ? ຕົ້ນມັນນະ ສ່ຳບໍ່ນີ້? ໂອ້ ໄປເມື່ອກີ້ທັກ ໂອ້ ໄກເລີຍ. ໂອ້ ໃຫຍ່ກວ່ານີ້ບໍ່? ໂອ້ ບໍ່ໄປແຕ່ເຊົ້າ. ຕ້ອງໄປແຕ່ເຊົ້າພຸ້ນບໍ່? ປາດໂທ້ ໄປແຕ່ເຊົ້າ ພາລົງໄປແຕ່ ໜໍ່ໄມ້ໄລ່ພີ່ນ້ອງເນາະ. ເມືອນະລູກ. ບໍ່ເປັນຫຍັງ ເຮົາເອົາໄວ້ໃຫ້ແມ່ຕູ້ນັ້ນແຫຼະກິນ. ຕອນແມ່ເມືອເກັບ ແມ່ຕູ້ລາວຈະໃຫ້ແບ່ງອັນນີ້ ຄຳລູກຊິເມືອນັ້ນ ເອົາໜໍ່ໄມ້ເມືອເດີລາວວ່າ. ບໍ່ເປັນຫຍັງ ເຮົາຂອບໃຈຫຼາຍໆ. ເຮົາຂອບໃຈຫຼາຍໆເດີ ທີ່ແບ່ງໜໍ່ໄມ້ໃຫ້ເຮົາເດີ. ແຕ່ເຮົາບໍ່ເອົາດອກ ມີແຕ່ເອົາໄວ້ໃຫ້ແມ່ຕູ້ ໄວ້ແມ່ຕູ້ກິນຊາເດີ. ດູໂຕນລາວໄດ໋ພີ່ນ້ອງເອີຍເນາະ ລາວໄປຫາກໍພໍໄດ້ມາກິນນີ້ແຫຼະ. ພໍໄດ້ມາກິນ ພໍໄດ້ຕົ້ມ ພໍໄດ້ແກງເນາະ. ໜໍ່ໄມ້ນີ້ ສູ່ທັງລູກທັງຫຼານ ສູ່ທັງພໍ່ຕູ້ກິນຊາ. ບໍ່ເປັນຫຍັງດອກ. ໄດ້ຫຼານນ້ອຍເດ້. ຫຼານນ້ອຍນັ້ນ ຫຼານນ້ອຍໃຫຍ່ແລ້ວບໍ່? ຫຼານນ້ອຍນັ້ນໃຫຍ່ແລ້ວ ໄດ້ຈັກເດືອນລະ? ເຂົ້າໃຈ. ອາດຈະບໍ່ໄດ້ຍິນນະພີ່ນ້ອງເອີຍ. ດຽວບ່າວຕົ້ນຈະໄປເບິ່ງກ່ອນເນາະ ຢູ່ເຮືອນພຸ້ນແຫຼະ. ຊ່ວຍກູດົງກໍເຍາະແຍະດົງອັນໃດ. ຮະ? ໄປຊ່ວຍກູເຮືອນ ກໍເຍາະແຍະ. ດຽວບ່າວຕົ້ນຊິພາລາວໄປເບິ່ງເຮືອນ. ໂອເຄ ໂອເຄເນາະ. ໄປ ດຽວເຮົາຊິເຂົ້າໄປຢ້ຽມຢາມເຮືອນນຳເນາະ. ໂອ້ຍ ຢາກບໍ່ ເຮືອນງາມ. ໄປ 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 ຊັ້ນ ໄປ ໄປ. ນະ ດຽວເຂົ້າໄປເບິ່ງຢູ່ເຮືອນລາວພຸ້ນລະ ຈັກໜ້ອຍໜຶ່ງພີ່ນ້ອງເອີຍເນາະ. ດອ ບໍ່ເປັນຫຍັງຕູ້ ຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ. ໂອເຄ ໄປ. ເອົາບໍ່ໝີ່ ເຮົາຊື້ໝີ່ມາຕ້ອນຢູ່ໃດ໋. ດຽວເບິ່ງ ເຮົາຊິຫາໝີ່ໃຫ້. ໝີ່ພໍໄດ້ຕົ້ມນະ. ພໍໄດ້ຕົ້ມ. ດຽວເຮົາຊິເອົາໝີ່ໃຫ້ເດີ. ພໍດີບ່າວຕົ້ນຊື້ອັນນີ້ມາຕິດລົດຢູ່ພີ່ນ້ອງ. ໃຫ້ລົງໃໝ່ນີ້ເມືອ. ໂອ້ຍ ຂອບໃຈແຫຼະຕູ້ເອີຍເນາະ. ນີ້ ເຮົາເອົາໝີ່ໃຫ້ ເຮົາກໍໄດ້ນີ້. ພໍໄດ້ກິນເດີ. ໄປ ດຽວຕາມໄປເບິ່ງຢູ່ເຮືອນລາວພຸ້ນພີ່ນ້ອງນີ້. ເກີບກໍບໍ່ໄດ້ໃສ່ເລີຍ ແຕ່ກະບາບລາວ. ໂອ້ ໄປ ດຽວຕາມໄປເບິ່ງ. ເຈົ້າ ປ້າ ຄັກແນ່ນີ້ ວ່າຈັ່ງໃດບໍ່ໄດ້. ສັນຍານບໍ່ມີ ສັນຍານບໍ່ມີ. ຕາຍເນາະ ກະບະກະເບາະພີ່ນ້ອງເອີຍ. ສະບາຍດີ ສະບາຍດີ ສະບາຍດີ. ຄັກອີ່ຫຼີຫ້ອງນ້ຳລາວເນາະ ເອີຍເນາະ. ໂອ້ ໂທ້ ລືມຖາມລາວຢູ່ ລາວໃຊ້ງານຢູ່ບໍ່? ເອີ້ນລາວມາຖາມເບິ່ງດູ. ຄັກອີ່ຫຼີນີ້ເນາະຕູ້. ໂອ້ຍ ພີ່ນ້ອງເອີຍ ຍັງບໍ່ໄດ້ໃຊ້ດອກ ຕາມເບິ່ງ. ແຕ່ກ່ອນອາດຈະໃຊ້ເດ້ ຢ້ານຜ້າບັດຂາດ ຫຼືວ່າຜ້າຕັງອັນນີ້ຂາດ ແລ້ວແມ່ນຍັງບໍ່ໄດ້ໃຊ້ລະບາດນີ້ ເພາະວ່າມັນກະເນາະ ແນມໄປຊ້າຍໄປຂວາກະເຫັນເບິດແຫຼະ. ໂອ້ຍ ໄດ້ເນາະພີ່ນ້ອງເອີຍ ຊື້ຫຼັກໄມ້ມາໃສ່ນີ້ ສີ່ເສົາມຸງສັງກະສີ ແອ້ມຝາກະຈາດ ຫຼືວ່າຝາມີເຫ້ຍໃຫ້ລາວກະຊິດີກວ່າເກົ່າປະຈັກເນາະ ພໍໄດ້ຂີ້ໄດ້ຍ່ຽວລາວກະໄດ້. ຜັກສວນລາວພີ່ນ້ອງເອີຍ ປູກເຕັມຢູ່. ໄປ ດຽວຂຶ້ນໄປຢ້ຽມເບິ່ງຫຼານນ້ອຍລາວກ່ອນພີ່ນ້ອງເນາະ. ບໍ່ໄດ້ຄຸຍກັບແມ່ຕູ້ເມື່ອກີ້ນີ້. ໂອ້ ທາງພໍ່ຕູ້ກໍໄດ້. ນີ້ກໍຊິເປັນສະພາບໃນການເປັນຢູ່ເຮືອນຊານລ້ານແປ້ນເນາະ. ນັ່ງເຊົາເມື່ອຍໂລດຕູ້ເດີ ນັ່ງເຊົາເມື່ອຍໂລດ. ດຽວເຮົາຊິຂຶ້ນໄປ ເຮີ ອໍ ຖ້າວ່າຜູ້ໃຫຍ່ເພິ່ນຊ່ອຍເຮັດເຮືອນນະ ຢາກຕັ້ງຢູ່ໝ່ອງນີ້ເນາະ. ໂອເຄ ໂດຍ ໂດຍ ໂດຍ. ໄປ ຜູ້ທາງນີ້ກໍ ປາດໂທ້ ໂອ້ ບໍ່ໄດ້ພໍ້ດົນແລ້ວເນາະຕູ້ເນາະ. ເຈົ້າ ສະບາຍດີເດີ. ເຈົ້າ ສະບາຍດີ. ທາງນີ້ກໍແມ່ນເມຍອີກ ທາງນີ້ກໍເນາະ. ເຈົ້າ ສະບາຍດີ ສະບາຍດີເດີນ້ອງເດີ. ເຈົ້າ ສະບາຍດີ. ໂອ້ຍ ພາກັນກິນເຂົ້າແລ້ວບໍ່? ເຈົ້າ ກິນແລ້ວ. ໄດ້ຫຍັງກິນນະ? ກິນແຈ່ວນັ້ນ. ກິນແຈ່ວ. ເອີ ໂອ້ ກິນແຈ່ວກັບໜໍ່ໄມ້ນັ້ນ. ກິນແຈ່ວກັບໜໍ່ໄມ້. ເຈົ້າ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ເຈົ້າ ເຈົ້າ. ເອີ ຄືຈັ່ງວ່າອັນນັ້ນບໍ່ ອັນໄປຂໍເຂົ້າຢູ່ຫວຽດແຫຼະ ຖືກເຈົ້າໜ້າທີ່ຫວຽດເພິ່ນຈັບບໍ່? ພໍ່ຕູ້ນະ. ເປັນໂທດຢູ່ຫວຽດນັ້ນ ເປັນໂທດຢູ່ຫວຽດ ຫວຽດຈັບຂ້ອຍນັ້ນ ສອງຄົນກັບເມຍຂ້ອຍນັ້ນ ເມຍກົກນັ້ນ. ເປັນໂທດຫຍັງ ພໍ່ຕູ້ໄປລັກເຄື່ອງເພິ່ນບໍ່? ບໍ່ ເຂົາອັນນີ້ນະ ເຂົາໄປຂໍ ໄປຂໍຊື່ໆ ນີ້ ໄປຂໍເງິນມັນກໍຈະໄດ້ ຈະຊື້ເຂົ້າກິນ. ເອີ ແລ້ວເພິ່ນຈັບບາດນີ້. ເອີ ເງິນກໍໝົດແລ້ວ ຫວຽດເອົາ. ສາທຸ. ແລ້ວບັດນີ້ລະ ເຫັນວ່າຖືກຈັບ ເດືອນໜຶ່ງພຸ້ນບໍ? ເດືອນປາຍຕົນ ເດືອນປາຍພຸ້ນ. ແລ້ວເຮັດແນວໃດຈັ່ງໄດ້ອອກມາຊະ? ນີ້ ທັງລູກຂ້ອຍໄປເອົານີ້ ມາ ບໍ່ນ້ອງ. ໂດຍ. ໄກໂພດ. ມັນເປັນແນວໃດຄືຈັ່ງວ່ານັ້ນ? ລາວກໍໄປຂໍແບບຕາມພາສາຄົນເຖົ້າຫັ້ນແຫຼະ ລາວບໍ່ເອົາຫຍັງ. ເຮົາໄປກັບຄົນຢູ່ບ້ານ ບ້ານຕະຫຼາດ ເຮົາຜູ້ດຽວໄປບໍ່ຮູ້ເລື່ອງ. ບໍ່ຮູ້ພາສາຫວຽດ. ພໍໄດ້ອາໄສເພິ່ນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ພໍໄດ້ລູກຊາຍເນາະ ໄປໄຖ່ເອົາເນາະ. ເຈົ້າ. ເດືອນໜຶ່ງ ເດືອນປາຍພຸ້ນຕິ. ເດືອນປາຍແລ້ວເນາະ ຖືກແມ່ນບໍ່ເນາະ? ເດືອນ ປາຍ ເດືອນປາຍນະ ມັນແມ່ນ ເດືອນ 4 ອາທິດອັນເດ້. ເດືອນປາຍ. ຖືວ່າດົນອີ່ຫຼີນີ້ເນາະ. ແມ່ນ. ຄັກແນ່ເດຊະ. ແລ້ວກໍແຕ່ກີ້ລາວເຄີຍໄປແລ້ວສາມມື້ ລາວເມືອສາມມື້ ສາມມື້ແລ້ວລາວເມືອ. ບັດນີ້ໄປຄືດົນແທ້ຕິ. ແມ່ນ. ຫຼືວ່າລາວເຫັນຄົນຊາວບ້ານວ່າເຂົາເຈົ້າລາວຖືກຈັບ ຖືກຈັບຢູ່ຫວຽດພຸ້ນ. ໂອ້ຍ ພີ່ນ້ອງ ເຊັນໄດ້ລະເງິນກໍບໍ່ມີ. ແລ້ວບັດນີ້ໄປໄຖ່ເອົາ ລາວເສຍເທົ່າໃດນັ້ນເນາະ? ລາວບໍ່ເອົາເງິນ ເພິ່ນບໍ່ເອົາເງິນ. ໂດຍ. ມີແຕ່ເສຍຄ່ານ້ຳມັນລົດ. ບໍ່? ໂດຍ. ໂອ້ຍ ເສຍຄ່າຈ້າງລົດ. ແຕ່ລາວບ່າວຮອດ ແຕ່ລາວບ່າວຮອດ ຮອດຊາຍແດນ ໄດ້ຢູ່ໂຕໜຶ່ງ ຄົນໜຶ່ງ 200,000. ແພງຢູ່ເດ້ເນາະ. ເອົາໆ ພີ່ນ້ອງເອີຍ ໄປ ດຽວບ່າວຕູນຈະໄປນັ່ງພູດຄຸຍຢູ່ພຸ້ນແຫຼະ ແລ້ວເບິ່ງອັນຫຼານນ້ອຍນຳກ່ອນ. ໂອ້ ຄັກດີພີ່ນ້ອງເອີຍ ໂອ້ຍ ມັນຊິບໍ່ອັນຕົກລົງບໍ່ບາດນີ້? ເບິ່ງແດ່ ໄຕ່ໄປນີ້ໄດ໋ພີ່ນ້ອງເອີຍ. ໂຕນີ້ໃຜນອນໂຕນີ້ນ້ອງ? ບໍ່ໄດ້ນອນແລ້ວເນາະ. ຖືວ່າເປັນຂີດຕະໄພເລີຍແຫຼະເນາະ. ພາກັນນອນຢູ່ພີ້ເບິດບໍ່ບາດນີ້ນະ? ໂອ້ຍ ຊ່າງເປັນຕາແພງແທ້ອັນນີ້ ຄືຂາວແທ້. ໄດ້ຈັກເດືອນແລ້ວນີ້? 1 ເດືອນ. 1 ເດືອນ. ໂດຍ. ໂອ້ ປານອນນະພີ່ນ້ອງ. ກິນເຂົ້າແລ້ວບໍ່ນີ້? ກິນແລ້ວ. ບໍ່? ອາບນ້ຳ ປ້ອນເຂົ້າເດ້. ໂດຍ. ວ່າເດິກເນາະ ຄືປ້ອນໄວແທ້. ຄັນບໍ່ປ້ອນເພິ່ນໄຫ້. ບໍ່? ຕື່ນນອນແລ້ວໄຫ້ໂລດ. ເອົາ ກິນນົມແມ່ລະຫວາ? ບໍ່ ກິນນົມ ກິນ ກິນນົມປ໋ອງບໍ່? ກິນນົມອັນກ່ອງນີ້. ໂດຍ. ນົມຫຍັງນະ? ຂອງໄທບໍ່? ໃສນະເນາະ ສີແດງໆນະ ແບບນີ້. ໂອ້ ແມ່ນໆໆໆ ໂຕ ດີແລ້ວ ດີແລ້ວ. ມີເງິນເບົາລີໃຫ້ມື້ນັ້ນເດ້. ຊື້ແບບວ່າເຄື່ອງ ລາວກໍຂໍໃຫ້ເຮົາ. ເພິ່ນທາງເບົາລີມາມອບເຄື່ອງຂອງໃຫ້ມື້ນັ້ນບໍ່? ໂດຍ. ສາທຸແລ້ວພີ່ນ້ອງເອີຍເນາະ. ບ່າວຕູນເຂົ້າມາຕັ້ງແຕ່ພຸ້ນລະ ປີກ່ອນໆພຸ້ນລະ ໄດ້ຊື້ເຂົ້າມາໃຫ້ເພິ່ນຊຸດນັ້ນນະ. ແລ້ວກະຊ່ວງນັ້ນທັງນ້ອງເພິ່ນໄດ້ກັນ ຕອນນັ້ນກະຍັງບໍ່ທັນໄດ້ແຕ່ງງານ ຍັງບໍ່ທັນໄດ້ມີລູກດອກເນາະ. ຍັງບໍ່ທັນໄດ້ມີລູກ ມາອີກມື້ນີ້ໄດ້ 1 ເດືອນລະ. ຄົນແລກບໍ່? ໂດຍ. ຄົນແລກບໍ່ນີ້? ໂດຍ. ໂອ້ຍ ພີ່ນ້ອງເບິ່ງນີ້ ຂາວຊ້ຳ. ແນວພໍ່ເດ້ນີ້. ເອົາ ກະມີແຕ່ວ່າເບິ່ງແຍງຫັ້ນແຫຼະເນາະ. ຢູ່ນຳກັນພີ່ນ້ອງເອີຍ ສາມ ສີ່ ຫ້າ ຫົກ ບັກຫຼ້ານ້ອຍນີ້ ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຊື່ຫຍັງນີ້? ພົມມາ. ພົມມາ. ໂອ້ ຊື່ມ່ວນ ຊື່ມ່ວນ ພີ່ນ້ອງເອີຍ. ໄດ້ຜູ້ດຽວ ໄດ້ຄົນແລກນີ້ກະກຳໄລເລີຍເນາະ. ໂດຍ. ສ່ວນຫຼາຍຢູ່ພີ້ ຄຳໄດ້ລູກຜູ້ຊາຍນີ້ ເພິ່ນຊິໄດ້ເອົາລູກໃພ້ມາເຮືອນເດ້ເນາະ. ໂດຍ. ນີ້ຍົກຕົວຢ່າງຄືອັນນ້ອງເພິ່ນນີ້ ພີ່ນ້ອງເອີຍ. ເຈົ້າຊື່ຫຍັງເກາະ? ຊື່ອາມັດ. ຊື່ອາມັດເນາະ. ໂດຍ. ໂອເຄ ພີ່ນ້ອງເອີຍ ຢູ່ບ້ານແກ້ງຫຼວງໃນນີ້ແຫຼະພີ່ນ້ອງ. ທາງບໍລີໄດ້ເຂົ້າມາຢ້ຽມຢູ່ບໍ່? ເມື່ອວານນີ້ ເມື່ອວານນີ້ລາວມາຢູ່ເນາະ. ໂອ້ ເປັນຈັ່ງໃດເລື່ອງເຮືອນເລື່ອງຊານນີ້ ມີຂ່າວດີຈັ່ງໃດແດ່? ເມື່ອວານນີ້ລາວມາເບິ່ງນີ້ແຫຼະ ວ່າຊິເຮັດເຮືອນໃໝ່. ໂອ້ ທາງບໍລີບໍ່? ໂດຍ. ຊິເຮັດເຮືອນໃຫ້ຫຼັງໃໝ່. ໂດຍ. ໂອ້ຍ ສາທຸແລ້ວຊັ້ນເນາະ. ໂດຍ. ສາທຸແຫຼະ ດີໃຈນຳຫຼາຍໆ. ໂດຍ. ແຕ່ກໍງົບອີ່ຫຍັງກໍພໍເບິດແລ້ວບໍ່ນ້ອງ? ບໍ່ພໍ ລາວວ່າ ໄດ້ 45 45 ລ້ານ. ໂດຍ. ແຕ່ກໍຍັງຂາດຫຼາຍຢ່າງຢູ່ເນາະ. ໂດຍ. ຍັງຂາດຫຼາຍຢູ່ພີ່ນ້ອງເອີຍ. ເອົາ ກໍດີໃຈນຳເນາະ ທີ່ມີຜູ້ໃຫຍ່ເພິ່ນໄດ້ຍື່ນມືເຂົ້າມາຊ່ອຍຄອບຄົວທາງນ້ອງອາມັດເນາະ ຫຼືວ່າຈະເຮັດເຮືອນເຮັດຊານໃຫ້ໃນຄັ້ງນີ້ ກໍສາທຸແຫຼະພີ່ນ້ອງເນາະ ພໍໄດ້ຫຼັບນອນສະດວກສະບາຍແດ່. ໂດຍ. ກໍພາວະນາແຫຼະພີ່ນ້ອງ. ເອົາ ຈັ່ງໃດກໍຝາກເດີພີ່ນ້ອງເດີເນາະ ຢາກຊົດຢາກຊ່ອຍ ຢາກຮ່ວມທຳບຸນນຳເນາະ ຢາກເຮັດເຮືອນເຮັດຊານໃຫ້ຄົນລະ 5 ຄົນລະ 10 ກໍຍິນດີ ທາງບ່າວຕູນກໍໄດ້ຍິນດີເປັນສະພານບຸນໃຫ້ເນາະ. ໂດຍ. ເອົາ ດີໃຈນຳຫຼາຍໆເນາະ ໄດ້ກ້ອນເງິນກ້ອນຄຳເນາະ ກ້ອນເງິນກ້ອນຄຳໄດ໋ນີ້. ດີເດ້ພີ່ນ້ອງເອີຍເນາະ ກ້ອນໃຫຍ່ເດ້ລະ. ໂອ້ຍ ຂາວຊ້ຳພີ່ນ້ອງເອີຍ ນອນຢູ່. ໄລ່ເອງບໍ່ ຄອດເອງບໍ່ ຫຼືວ່າໄປໄລ່ຢູ່ໂຮງໝໍພຸ້ນ? ຢູ່ໂຮງໝໍ. ຢູ່ໂຮງໝໍພຸ້ນ. ແມ່ເພິ່ນຍັງໂຕນ້ອຍຢູ່ເນາະ ລູກໃຫຍ່ໜຶ່ງ. ເອົາ ໂອເຄຊັ້ນນ້ອງ ໄປ ດຽວທາງອ້າຍອັນອອກກ່ອນເດີ ໄວ້ມື້ໜ້າມາຢ້ຽມຢາມໃໝ່ເດີ. ໂອເຄ ຢູ່ດີມີແຮງເດີ ສຳບາຍດີເດີ. ມີແຮງເດີອ້າຍເດີ. ໂດຍ ສຳບາຍດີເດີຕູ້ເດີ. ສຸຂະພາບແຂງແຮງ. ສາທຸ ສາທຸ ສາທຸເນາະ. ນອນນະພີ່ນ້ອງ ໂອ້ຍ ເປລາວກໍໄດ້ພີ່ນ້ອງ. ເປກໍຫັກ ຫັກແຫຼະ. ໂອ້ຍ ຂາດລົງຫັ້ນພໍແຮງແຫຼະນະ. ເອີຍ ພີ່ນ້ອງເນາະ ເອົາ ເບິ່ງກ່ອນພີ່ນ້ອງເອີຍເນາະ ເຜື່ອມີຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ ເປໃຫ້ຫຼານນ້ອຍນອນເນາະ ໄມ້ມັນຫັກເດ້. ໂອເຄ ໂອເຄ ໄປພີ່ນ້ອງເອີຍ ມີແຕ່ລະວັງໂຕນີ້ແຫຼະ ເວລາໄປກໍໄດ້ ບໍ່ຢ້ານລົ້ມບໍ່ກາງຄືນນີ້ເນາະ. ໂດຍ ຢຽບຊົນມັນນີ້ງຶບງັບໂລດເດ້ນີ້. ໂອ້ຍ ບໍ່ ແມ່ເຈົ້າເຄີຍຕົກ. ໂອ້ຍເນາະ ບໍ່ໄດ້ຕອກເດ້ພີ່ນ້ອງເອີຍເນາະ ວາງນະ ຄືເວົ້າຫັ້ນແຫຼະເນາະ. ນະ ໂອເຄພີ່ນ້ອງເອີຍ ໄປ ບ່າວຕູນກໍຂໍຕົວຈົບຄລິບ ປິດຄລິບກ່ອນ. ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ. ສຳລັບຄລິບນີ້ບ່າວຕູນລາແລ້ວ ສະບາຍດີເດີ.